EP 2 ມື້ນີ້ເຮົາມາຕໍ່ການລົງທະບຽນແອັບຮຸ່ງອະລຸນ ຂັ້ນຕອນ ແລະ ວິທີການ ເຮົານຳໄປເບິ່ງນຳກັນ. ກ່ອນອື່ນໝົດ ເຮົາຕ້ອງເຂົ້າໄປດາວໂຫຼດກ່ອນ ຜ່ານແອັບໂຕນີ້ Play Store. ໃຜທີ່ມີແລ້ວກະຕິດຕັ້ງລໍໄວ້ເນາະ. ດຽວໃຜທີ່ຍັງບໍ່ໄດ້ໂຫຼດ ເຮົາມາໂຫຼດນຳກັນ. ເຂົ້າມາແລ້ວພິມພາສາລາວໃສ່ເລີຍ ຂົນສົ່ງຮຸ່ງອະລຸນເນາະ. ພິມແບບນີ້ ເຮົາຈະເລືອກຕາມນີ້ເລີຍ. ຫຼັງຈາກທີ່ຂຶ້ນມາ ເຮົາກົດໃສ່ຕົວທຳອິດນີ້ເລີຍ. ຖ້າໃຜທີ່ໂຫຼດແລ້ວມັນຈະໃຫ້ເປີດ, ຖ້າໃຜທີ່ຍັງບໍ່ໂຫຼດມັນຈະໃຫ້ຕິດຕັ້ງ, ໃຫ້ກົດຕິດຕັ້ງກ່ອນເນາະ. ຫຼັງຈາກຕິດຕັ້ງແລ້ວ ເຮົາກໍກົດເປີດ. ມັນຈະເຂົ້າມາໜ້ານີ້. ຖ້າໃຜທີ່ເຄີຍເຂົ້າລະບົບແລ້ວ ເຮົາກໍຈະໃສ່ເບີ ແລ້ວກໍລະຫັດ. ແຕ່ວ່າດຽວນີ້ເຮົາລົງທະບຽນໃໝ່ເນາະ, ເຮົາຍັງບໍ່ເຄີຍເຂົ້າ, ເຮົາກໍຈະກົດບ່ອນນີ້ ລົງທະບຽນ. ຫຼັງຈາກເຂົ້າມາໜ້ານີ້ ມັນຈະໃຫ້ເຮົາໃສ່ຊື່ ໃສ່ນາມສະກຸນ ໃສ່ເບີໂທຕ່າງໆຂອງເຮົາ. ເຮົາກໍປ້ອນໄປຕາມນັ້ນເນາະ, ຂໍ້ມູນຂອງໃຜຂອງມັນ. ຄືໂຕນີ້ທ່ານກໍໃສ່ຊື່ ໃສ່ນາມສະກຸນ ແລ້ວກະເບີໂທ. ເບີໂທເຮົາກໍໃສ່ເລີຍ ແລ້ວກໍລະຫັດຜ່ານ. ລະຫັດຜ່ານນີ້ຕັ້ງເອົາເນາະ, ໃສ່ປະມານຫົກຫາແປດຕົວເລກກໍໄດ້ລະ. ເລືອກເພດ ແລ້ວກໍລະຫັດແນະນຳໂຕນີ້ຢ່າລືມເນາະ, ພິມໂຕນີ້ຕາມນີ້ເລີຍ. ຫຼັງຈາກເຮົາພິມແລ້ວ ມັນຈະຕວດສອບເນາະວ່າລະຫັດນີ້ມັນຢູ່ໃນລະບົບບໍ່. ແລ້ວກະໃຜທີ່ບໍ່ຢາກພິມກໍກົດເຂົ້າບ່ອນນີ້ເນາະ, ສະແກນ QR QR ທ່ານຈະຂຶ້ນມາໃຫ້ຢູ່ນີ້. ຫຼັງຈາກທີ່ແລ້ວ ເຮົາກໍກົດຍອມຮັບເງື່ອນໄຂ ແລ້ວກໍກົດສຳເລັດ. ມັນກໍຈະເດ້ງເຂົ້າມາໜ້າຫຼັກຂອງ